ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິມາຖ່າຍພາບທຳມະຊາດເນາະ ບ້ານນອກບ້ານນາໃຫ້ເບິ່ງພີ່ນ້ອງເອີຍ. ບັນຍາກາດບ້ານໆ ກັບຝູງງົວຝູງຄວາຍ ຄ່ອຍຄ່ຳຍາມແລງພີ່ນ້ອງ. ວິຖີຊີວິດແບບບ້ານນອກຊົນນະບົດພີ່ນ້ອງເອີຍ. ຝູງງົວຝູງຄວາຍ ຄ່ອຍຄ່ຳຍາມແລງພີ່ນ້ອງ ເຕັມເລີຍ ຫາຢູ່ຫາກິນຕາມທົ່ງໄຮ່ທົ່ງນາ. ພາບທຳມະຊາດກະສວຍສົດງົດງາມຫຼາຍພີ່ນ້ອງ, ເຂດຫ່າງໄກສອກຫຼີກ ຫ່າງໄກຈາກຕົວເມືອງພີ່ນ້ອງ. ພູເຂົາກະສະຫຼັບສັບຊ້ອນເນາະພີ່ນ້ອງເນາະ, ໂຄດງາມເລີຍ ມອງໄປກວ້າງສຸດສາຍຕາພີ່ນ້ອງ. ທົ່ງນາໂຄດກວ້າງເລີຍພີ່ນ້ອງ, ຝູງງົວຝູງຄວາຍເຕັມເລີຍ. ບັນຍາກາດບ້ານຜູ້ເລີເນາະ ເປັນແນວນີ້ເນາະ, ເມັ້ນມາບອກເດີພີ່ນ້ອງເດີ. ສາຍລົມພັດໄວໆ ຄ່ຳຍາມແລງ. ຊ່ວງນີ້ເປັນຊ່ວງລະດູແລ້ງແລ້ວພີ່ນ້ອງ, ມີລົມ ລົມແຮງເນາະຕອນສວາຍ, ແຕ່ວ່າຄ່ອຍຄ່ຳຍາມແລງມັນກະບໍ່ລົມແຮງປານໃດແລ້ວ. ວິຖີຊີວິດແບບບ້ານນອກບ້ານນາ ເຮັດໄຮ່ເຮັດນາພີ່ນ້ອງເອີຍ, ທົ່ງນາໂຄດກວ້າງເລີຍ. ຕາເວັນພໍດີຕົກ ກຳລັງຕົກດິນເນາະພີ່ນ້ອງເນາະ. ເວລານີ້ກໍປະມານ 5 ໂມງກວ່າເນາະພີ່ນ້ອງເນາະ. ອາກາດເລີ່ມໜາວໆແລ້ວພີ່ນ້ອງເອີຍ, ຄ່ອຍຄ່ຳຍາມແລງ. ຕອນສວາຍນີ້ແມ່ນລົມພັດແຮງເນາະພີ່ນ້ອງເນາະ, ແຕ່ວ່າຕອນແລງນີ້ກໍໜາວ. ຊ່ວງນີ້ເປັນຊ່ວງລະດູແລ້ງເນາະ, ໃກ້ຊິຮອດສົງການແລ້ວພີ່ນ້ອງເອີຍ. ຈັກໜ້ອຍອີກເດືອນໜຶ່ງສອງເດືອນກະຮອດລະດູການເຮັດໄຮ່ເຮັດນາມາຮອດແລ້ວພີ່ນ້ອງ. ສັດສາວາສິ່ງເຂົາກໍຈະເອົາເຂົ້າໄຮ່ ໄຮ່ຫຍ້າໝົດເນາະ, ຈະບໍ່ເຫັນຢູ່ຕາມທົ່ງໄຮ່ທົ່ງນາແລ້ວພີ່ນ້ອງ. ແຕ່ວ່າຊ່ວງນີ້ກະເລີ່ມເຂົ້າລະດູຝົນແລ້ວ, ຍັງແມ່ນລະດູແລ້ງເນາະ, ແຕ່ວ່າກະໃກ້ຊິຮອດລະດູຝົນແລ້ວ. ສັດສາວາສິ່ງຫາກິນຕາມທົ່ງໄຮ່ທົ່ງນາກະ ຫຍ້າກະພໍດີ ຍັງໄຄເນາະ, ຍັງໄຄກໍສົມຄວນ, ສົມຄວນນີ້ ໂອ້ ບໍ່ມີເລີຍ. ສັດສາວາສິ່ງນີ້ມີແຕ່ໂຕຈ່ອຍເນາະ, ແຕ່ວ່າຊ່ວງນີ້ນີ້ກະຍັງໄຄແລ້ວ. ກໍເລີ່ມໂຕເລີກກໍຄືວ່າຕຸ້ຍໆ ເອົາຕຸ້ຍເອົາຫຍັງໄຄຂຶ້ນມາແລ້ວເນາະ, ເພາະວ່າມີຫຍ້າກຳລັງປົ່ງຂຶ້ນແລ້ວເດ້. ກໍຊິປະມານນີ້ເນາະ, ຖ້າວ່າຜູ້ເລີມັກຄລິບນີ້ກໍຝາກກົດໄລກົດແຊແດ່ເດີ. ຜູ້ເລີມັກທຳມະຊາດແບບບ້ານນອກບ້ານນາ ຝາກກົດໄລກົດຕິດຕາມແດ່ເດີພີ່ນ້ອງເດີ. ຂອບໃຈເດີ.